ຢູ່ເຮືອນຊື່ໆ ເພິ່ນກະຊິວ່າເຮົາຂີ້ຄ້ານເນາະ. ມື້ນີ້ກະອອກມາເຮັດງານຊະທຸກຄົນ. ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ກະພົບເຈີກັນມື້ວັນທີ 4 ສິງຫາຄົມ 2569 ເນາະ. ຕອນນີ້ກະເວລາ 2 ໂມງ 26 ນາທີເນາະ, ເດີນທາງມາຮອດບ້ານໄພຈັນແລ້ວເປັນທີ່ຮຽບຮ້ອຍເນາະ. ມື້ນີ້ມີງານແລ່ນຢູ່ເນາະ, ກະເລາະເກັບງານຢູ່ແຖວອຸດອນນີ້ແຫຼະພີ່ນ້ອງເອີຍ, ບໍ່ໄດ້ໄປທາງອື່ນທາງໄກດອກ. ເອົ້າ ພໍ່ກຸ້ງກໍເອົາລົດອອກແລ້ວພີ່ນ້ອງ, ລາວເອົາລົດອອກ. ພໍໄດ້ຍິນວ່າມີງານແລ່ນເດີ ກະອາລົມດີຂຶ້ນວັບໆ. ອີຫຍັງລະ? ເອົ້າ ລົດເປັນຫຍັງບາດນີ້? ເອົາ ທຸກຄົນ ໄປຂຶ້ນທ່າຢູ່ເທິງລົດເນາະ, ເກັບຢູ່ແຖວອຸດອນນີ້ແຫຼະ. ບໍ່ໄດ້ໄປຕ່າງຈັງຫວັດດອກ, ໄປຈັງຫວັດເຈົ້າຂອງນີ້ແຫຼະ. ທຸກຄົນເປັນຈັ່ງໃດ? ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ. ໄປລຸຍງານນຳກັນພີ່ນ້ອງ. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນທີ່ຊິຕັກເຂົ້າແລ້ວເນາະ. ມາເບິ່ງບ່ອນແຄບໆ, ຝົນກະຍ່ອຍໆ. ຕອນນີ້ເວລາ 2 ໂມງ 53 ນາທີເນາະ. ນີ້ເອົາລົດດ່ຽວມາ, ເອົາ 10 ລໍ້ມາ, ລູກກະຖອດຖິ້ມໄວ້ໄພຈັນພຸ້ນລະ. ໄດ້ 10 ລໍ້ ແລ້ວກະຕັກ ຈັ່ງໄປເອົາລູກຢູ່ໄພຈັນນະ. ໂອ້ຍ ຝົນຍ່ອຍໆ ພີ່ນ້ອງເອີຍ. ຕາອອນສອນເຂົາເຈົ້າຕົກເບັດພີ່ນ້ອງ, ໄດ້ແຕ່ອັນປາກົດແມ, ປາກົດໂຕໃຫຍ່ໆ. ຕາສະອອນອີ່ຫຼີວ່າ ວ່າຄັນໄປຫຼົງເຂົ້າເມືອບໍ່ຄ່ຳ ຊິພາກັນໄປຕົກເບັດ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ ວ່າເຮົາຊິໄດ້ຕົກເບັດບໍ່ມື້ແລງເນາະ. ເພາະວ່າຕອນນີ້ກະຊົ່ວຊິຕັກແລ້ວກະປະມານ 3-4 ໂມງພຸ້ນລະຈັ່ງຊິແລ້ວ. ເພາະວ່າເຂົາເຈົ້າຕັກ ລົດຕັກເຂົາເຈົ້າມັນເກົ່າແລ້ວຫັ້ນນະ, ມັນກະເລີຍໃຊ້ງານບໍ່ຄ່ອຍໄຫວ, ມັນເລີຍສ່ຽງຊ້າເນາະ. ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກຮອບໜຶ່ງເດີ. ຖ້າສັ່ງລົດ ແນວກິນ ກິນໄຂ່ຕົ້ມ ໄຂ່ຕົ້ມສີ່ໜ່ວຍ. ອັນນີ້ໄຂ່ຕະຫຼາດ, ອັນນີ້ໄຂ່ຢູ່ບ້ານເນາະ, ເປັນໄຂ່ໄກ່ທີ່ສີຫຼາຍໆ ຄືຈັ່ງອັນໄຂ່ໄກ່ຕອກນັ້ນແໝນະ. ປູລ້ຽງເນາະ, ໄຂ່ອອກມາໄຂ່ນ້ອຍໆ ກະເລີຍເອົາມາຕົ້ມກິນກັບແຈ່ວນີ້, ຫໍ່ແຈ່ວມານຳ ແຈ່ວໝາກເຜັດດິບ. ດຽວສາວລາວຊິປອກໄຂ່ກິນເຂົ້າກ່ອນເດີພີ່ນ້ອງເອີຍ, ຄົນລະສອງໜ່ວຍ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະນະ, ໃນເວລາ 9 ໂມງ 51 ນາທີເນາະ, 9 ໂມງ 51 ນາທີ ກຳລັງຕັກເຂົ້າຂຶ້ນລົດພີ່ນ້ອງເອີຍ. ສູ້ຊິໄດ້ແຕ່ລະຕັກ. ຄືຊິມັກແທ້ເນາະ ເສືອນີ້ເນາະ, ມາຕັ້ງກໍຈໍຢູ່ນີ້ນະ. ໂອ້ຍ ຊົ່ວຊິໄດ້ຕັກໜຶ່ງ. ມາ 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 ເບິ່ງເອົາ ຍາມໃດຊິເຕັມລົດນະ. ລີລາມາກເລີຍນະ. ໂອ້ຍ ພີ່ນ້ອງເອີຍ. ເບິ່ງ ມາ ມາ. ນີ້ທຸກຄົນ ນີ້ກ່ອນລະ. ທຸກຄົນ ຕອນນີ້ກະຕັກແລ້ວເປັນທີ່ຮຽບຮ້ອຍເນາະ, ຄຸມຜ້າໃບແລ້ວເສັດໃນເວລາ 4 ໂມງ 34 ນາທີເນາະ, 4 ໂມງເຄິ່ງ. ໄປ ຂຶ້ນສັ່ງແລ້ວກະເມືອ. ແຕ່ກະບໍ່ຄ່ອຍດົນປານໃດ ເພາະວ່າມັນເປັນສິບລໍ້ເນາະ. ຄັນເປັນລົດພ່ວງນີ້ ໂອ້ 5 ໂມງພຸ້ນແຫຼະ 5 ໂມງເຊົ້າຊິແລ້ວເນາະ 5 ໂມງແປະທ່ຽງພຸ້ນແຫຼະ. ໄປ ຟ້າວເມືອ ບ່າວກຸ້ງໃຈຮີ້ໃຈຮ້ອນ ໃຈບໍ່ຢູ່ກັບເນື້ອກັບຕົວແລ້ວ ຢາກໄປຕົກເບັດ ເຫັນເຂົາເຈົ້າຖ່າຍປາກົດມາໃຫ້ເບິ່ງ. ໄປ ໂອ້ຍ ຝົນກະຍ້ອຍລົງເມັດ. ເຮັດຫຍັງເຮັດຍາກນຳເຂົາກະໄດ້. ແມ່ນ. ຝົນຕົກກະຄ້ານຢູ່ເດ ແຕ່ວ່າບໍ່ມີງານກະໄດ້ ມັນຄ້າຍມັນຫຍັງ. ແນວເຂົາ ບໍ່ມີຫຍັງ ມີກະຍາກ ບໍ່ມີກະຍາກ ຝົນ. ທຸກຄົນ ຕອນນີ້ກຳລັງສັ່ງລົດເນາະ ເປັນຈັ່ງໃດດຽວສາວຫຼໍ່ຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ກະຊິເດີນທາງໄປຕໍ່ເອົາລູກຢູ່ບ້ານໄຜ່ຈານ ແລ້ວກະຈະໄປບ້ານອຸ້ມຈານເນາະ ໄປສາງໃຫຍ່ເລີຍ. ທຸກຄົນ ຕອນນີ້ກະເວລາທ່ຽງ 56 ນາທີເນາະ ຈະບ່າຍໂມງລະ. ຕັກເຂົ້າຢູ່ສາງໄປຂາຍຢູ່ອຸດອນອີກຖ້ຽວໜຶ່ງ ອີກພ່ວງໜຶ່ງ. ມື້ເຊົ້ານີ້ໄດ້ 10 ລໍ້ ໄດ້ດ່ຽວໜຶ່ງເນາະ ຕອນນີ້ໄດ້ພ່ວງໜຶ່ງໄປຂາຍ ແລ້ວກະຊິເຂົ້າບ້ານ. ດຽວຊິພາໄປເບິ່ງວ່າຊິໄດ້ປາບໍ່ມື້ນີ້ເນາະ ຊິລ່ວງໄປຫາຕົກປາເບິ່ງກ່ອນ ຫາແນວກິນແລງວ່າຊັ້ນ. ຈ້ຳ ໃນຫົວມີແຕ່ພາບເບັດ ຄັນເບັດສັ່ງລາງຢູ່. ຂະໜາດງານບໍ່ມີ ບໍ່ຢາກມາເລີຍ. ເຫັນນັ້ນເຂົາເຈົ້າຕົກປາໄດ້ແຕ່ໂຕໃຫຍ່ໆ ໄດ້ຫຼາຍກະບໍ່ຢາກມາ ຢາກໄປຫາຕົກປາວ່າຊັ້ນ. ໂອ້ຍ ວັນຢຸດມັນຫຼາຍຢູ່ດອກ ຢຸດມື້ໃດຈັ່ງໄປມື້ນັ້ນ. ມື້ເຮົາຢຸດມັນພັດບໍ່ກິນເບັດ. ຄືມື້ວານນີ້ໄປເບິດມື້ກະບໍ່ໄດ້ປາ. ເອົາ ໄປທຸກຄົນ ໄປຂາຍເຂົ້ານຳກັນ ກຳລັງເດີນທາງໄປ. ທຸກຄົນ ຕອນນີ້ກະມາຮອດໂຮງສີແລ້ວ ເປັນທີ່ຮຽບຮ້ອຍເນາະ. ຕອນນີ້ກະດຳໂຕລູກແລ້ວ ດຳໂຕລູກແລ້ວເສັດເນາະ ໃນເວລາເທົ່າໃດວ່າ ຈັກໂມງວ່າ ບ່າຍໂມງ 57 ນາທີເນາະ. ຕອນນີ້ດຳແລ້ວໃນເວລາ ໂອ້ ຝົນລິນ ຝົນລິນ ໂຍນໄມ້ຝອຍຕິ ຕັດແມ່ຕັດລູກ ແລ່ນຕັດແມ່ຕັດລູກກະໄດ້ເອົາແນວໄປຕີ ຕີ. ໂອເຄ ໄປແມ່. ທຸກຄົນ ດຽວຊ່ອຍບ່າວກຸ້ງປົດລັອກດາກກ່ອນເນາະ ຊິຟ້າວດຳລົງ ເພາະວ່າລົດຕັກເຂົາເຈົ້າຊິມາດັນ ມັນຊິໄງ່. ໄປ ທຸກຄົນ ຕອນນີ້ກະດຳ ກຳລັງດຳໂຕແມ່ເນາະ. ເອົາ ຟ້າວແຮງທຸກຄົນ ຕອນນີ້ກະເວລາບ່າຍ 2 ເນາະ ບ່າຍ 2 ເລີຍ ບ່າຍ 2 ພໍດີ. ມື້ນີ້ຊິພາລູກໄປຫາຕົກປາຄືເກົ່າ ຊິໝານບໍ່ນໍ? ລູກກະຊ່ອຍແມ່ທຳມາຫາກິນເດີລູກເດີ ໄປຕົກປາກະໃຫ້ໄດ້ໂຕໃຫຍ່ໆ ໃຫ້ມັນໝານເດີ ໄດ້ມາແກງກິນ ແກງກິນແລງ. ເອົາມາ ມາ ມາ ໂອເຄທຸກຄົນ ແລ້ວເສັດພໍດີ. ເບິດແລ້ວ. ໄປ ພໍດີມີເວລາເຫຼືອຫຼາຍ. ເອົາ ທຸກຄົນ ດຽວຈັ່ງໃດສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ດຽວຊິຢັນສະຫຼັກຕໍ່ແມ່ລູກໃຫ້ບ່າວກຸ້ງເນາະ. ຄົນ ຕອນນີ້ກະເວລາບ່າຍ 3 ໂມງເນາະ ກະພາກັນລົງຈາກລົດພ່ວງແລ້ວລຽບຮ້ອຍ ເອົາລົດພ່ວງມາຈອດເອົາໄວ້ໄຜ່ຈານ ແລ້ວກະພາກັນມາຕົກເບັດເນາະທຸກຄົນ ຕົກເບັດປາກົດທຸກຄົນ. ໂອ້ຍ ເຫັນເຂົາເຈົ້າຖ່າຍມື້ເຊົ້ານີ້ຫຼາຍວ່າຊັ້ນເນາະ. ນີ້ກະເປັນໂຄງການຊົນລະປະທານຂະໜາດເລັກນີ້ລະ ຝາຍນ້ຳລົ້ນບ້ານໄຜ່ຈານເນາະ. ໄປ ດຽວໄປເບິ່ງນຳກັນວ່າເຂົາເຈົ້າຕົກໄດ້ບໍ່. ຕອນນີ້ຫາກະມາຮອດ ບ່າວກຸ້ງກະກຳລັງໄປເຊາະຖາມວ່າ ປາມັນອັນນີ້ບໍ່ ມັນຕິດບໍ່ ພຸ້ນນະ. ໃຫ້ເບິ່ງບັນຍາກາດກ່ອນພີ່ນ້ອງ ເບິ່ງພາບບັນຍາກາດກ່ອນ. ປາດ ຂະໜາດເລັກກະໃຫຍ່ຢູ່ເດ້ ບໍ່ເລັກ ຄ່ອຍເລັກເດ້ນີ້ ຫັ້ນນະ ໄປພຸ້ນ ຫັ້ນນະ. ເບິ່ງ ເບິ່ງ ໂອ້ ໄດ້ຢູ່ບໍ່ຈ້າ? ເອົາໄດ້ຕົ້ມຄັບ ເບິ່ງ ໄມ້ແຕກອີກແລ້ວ. ໂອ້ ໄດ້ຢູ່ເດ້ລະ ມີແຕ່ໂຕໃຫຍ່. ມາເບິ່ງເພິ່ນນີ້ດູ. ໂອ້ ດຽວມາລອງແມ່ເຮົາໄປ ມາດູ. ເອົາ ໄປ ອ້າຍໄປເອົາ ມາຮອດແລ້ວກໍຕ້ອງລອງ ໄດ້ບໍ່ໄດ້ກໍຄ່ອຍວ່າກັນ. ໄປ ໂອ້ ເພິ່ນ ປາເພິ່ນຄືໄດ້ຫຼາຍແທ້ວະ ປາກົດມີໂຕໃຫຍ່ໆ. ສ່ອງເບິ່ງຂອງເພິ່ນກ່ອນນະ ນີ້ບໍ່? ໂອ້ ເບິ່ງດູ. ປາດ ຕຽມພ້ອມ ໄປບາດນີ້ ໃຫ້ເບິ່ງກ່ອນນະ ໂຊຝີມືກ່ອນ. ເຮັດວຽກເຮັດງານກະບໍ່ມີຄວາມສຸກ ຍ້ອນຟ້າວຢາກມາ ເຫັນເພິ່ນອວດປາມີແຕ່ໂຕໃຫຍ່ໆ ປາກົດທໍ່ແຂນ ທໍ່ແຂນ ໄດ້ເຄິ່ງຖັງແລ້ວ. ມື້ເຊົ້ານີ້ເພິ່ນວ່າເຈົ້າໜຶ່ງ ແຕ່ວ່າເພິ່ນເມືອລະມັ້ງ ຫຼືຈັ່ງໃດ. ໄປ ໄປເບິ່ງນຳກັນທຸກຄົນ. ຮະ ປາກິນບໍ່? ຕອນນີ້ກະເວລາ 4 ໂມງເນາະ ມາຮອດຕັ້ງແຕ່ບ່າຍ 3 ຕອນນີ້ 4 ໂມງລະ ເປັນຊົ່ວໂມງລະ ບໍ່ໄດ້ປາຈັກໂຕ. ເພິ່ນຖ່າຍໃຫ້ເບິ່ງຄືຄັກຄືແນ່ແທ້ ວ່າເຈົ້າຂອງມາຄືມິດຊີລີເນາະ. ຊິພາກັນຍັບຍ້າຍໃສ່ຊອຍທຸກຄົນ ຫາຕົກນ້ຳຝາຍນ້ຳລົ້ນແຖວໄຊວານ ແຖວໃກ້ໆບ້ານເຈົ້າຂອງເນາະ ເພາະວ່າຕອນນີ້ກະຄ່ຳແລ້ວ ໃກ້ຊິຄ່ຳແລ້ວ ກະຍັບໄປໃຫ້ມັນໃກ້ບ້ານເຈົ້າຂອງທີ່ສຸດເນາະ. ເລີກງານແຕ່ເວັນ ບາດນີ້ກະມີໂອກາດໄປຫາເລາະ ຫາຢູ່ຫາກິນຄືເກົ່າ ຕາມຄວາມມັກ ໄດ້ບໍ່ໄດ້ກະບໍ່ວ່າກັນດອກ ຂໍແຕ່ໄດ້ໄປນະ. ເຫັນໝູ່ໄປກະຢາກໄປນະ. ປາດ ບັນຍາກາດດີ ວິວງາມພີ່ນ້ອງເອີຍ. ດຽວຄລິບນີ້ສະລໍຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳ. ສະບາຍດີ.